ນະຄອນຫຼວງວຽງຈັນໄດ້ປະກາດສ້າງຕັ້ງຕາແສງວັດຈັນ ໂດຍກວມເອົາ 15 ບ້ານຂອງເມືອງຈັນທະບູລີ ມີ 4,000 ກວ່າຄອບຄົວ ແລະ ມີ 4,000 ກວ່າຫຼັງຄາເຮືອນ, ມີພົນລະເມືອງທັງໝົດແມ່ນ 20,000 ກວ່າຄົນ. ພິທີປະກາດສ້າງຕັ້ງຕາແສງວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນໄດ້ມີຂຶ້ນຢ່າງເປັນທາງການໃນມື້ວັນທີ 27 ກໍລະກົດ 2026 ນີ້ ໂດຍມີພະເຖລານຸເຖລະ ພ້ອມດ້ວຍທ່ານ ວິໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີເຂົ້າຮ່ວມ. ໃນພິທີ ທ່ານ ແສງອາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ຂຶ້ນລາຍງານໂດຍຫຍໍ້ກ່ຽວກັບການສ້າງຕັ້ງຕາແສງວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບົດລາຍງານໄດ້ນຳສະເໜີກ່ຽວກັບຂໍ້ມູນທີ່ສຳຄັນເຖິງທີ່ຕັ້ງ, ຈຸດພິເສດ, ຂອບເຂດ, ພື້ນທີ່, ໂຄງປະກອບພົນລະເມືອງ ແລະ ການກະກຽມຄວາມພ້ອມດ້ານຕ່າງໆ ໃນການສ້າງຕັ້ງຕາແສງດັ່ງກ່າວ. ຕາແສງວັດຈັນມີທີ່ຕັ້ງຍຸດທະສາດທີ່ສຳຄັນ, ມີຊາຍແດນທາງທິດເໜືອແມ່ນຕິດກັບຕາແສງໂພນຕ້ອງ, ທາງທິດຕາເວັນອອກຕິດກັບເມືອງສີສັດຕະນາກ, ທາງທິດຕາເວັນຕົກຕິດກັບເມືອງສີໂຄດຕະບອງ ແລະ ທິດໃຕ້ຕິດກັບແມ່ນ້ຳຂອງ. ຕາແສງແຫ່ງນີ້ແມ່ນເປັນເຂດການຄ້າການບໍລິການທີ່ສຳຄັນ, ມີສຳນັກງານທາງພາກລັດ ແລະ ເອກະຊົນ, ລວມທັງສຳນັກງານນາຍົກລັດຖະມົນຕີ, ສຳນັກງານປະທານປະເທດ, ສຳນັກງານປົກຄອງເມືອງຈັນທະບູລີ. ຕາແສງວັດຈັນຍັງເປັນທີ່ຕັ້ງຂອງສະຖານທີ່ສຳຄັນທາງປະຫວັດສາດ ແລະ ວັດທະນະທຳຫຼາຍແຫ່ງ ເຊັ່ນ ຫໍພະແກ້ວ, ວັດອົງຕື້, ວັດສີສະເກດ, ວັດຈັນ, ວັດອິນແປງ ແລະ ວັດອື່ນໆ. ຕາແສງວັດຈັນມີເນື້ອທີ່ທັງໝົດແມ່ນ 3 ລ້ານກວ່າຕາແມັດ, ປະກອບມີ 15 ບ້ານ ຄື ບ້ານວັດຈັນ, ບ້ານອະນຸ, ບ້ານມີໄຊ, ບ້ານຫາຍໂສກ, ບ້ານຊຽງຍືນ, ບ້ານສີຫອມ, ບ້ານຫົວຫຼວງ, ບ້ານຮ່ອງຄ້າ, ບ້ານທົ່ງຂັນຄຳ, ບ້ານທົ່ງຕູມ, ບ້ານດົງມ້ຽງ, ບ້ານສະຫວ່າງ, ບ້ານສີສະຫວາດ, ບ້ານສາຍລົມ, ບ້ານຫັດສະດີ. ມີພົນລະເມືອງແມ່ນ 20,000 ກວ່າຄົນ, ໃນນີ້ 10,000 ກວ່າຄົນແມ່ນເປັນເພດຍິງ ແລະ ມີ 4,000 ກວ່າຄອບຄົວ, ມີ 4,255 ຫຼັງຄາເຮືອນ. ສະຖານທີ່ຕັ້ງຂອງການຕາແສງວັດຈັນແມ່ນໄດ້ນຳໃຊ້ໂຮງຮຽນປະຖົມສົມບູນທົ່ງຕູມ, ເຊິ່ງໄດ້ປັບປຸງສ້ອມແປງບາງຈຸດ. ໃນພິທີຍັງໄດ້ມີການຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງວັດຈັນ ສະບັບເລກທີ 125/ຄປນວ ລົງວັນທີ 23 ເມສາ 2026 ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງອົງຄະນະພັກຕາແສງ ແລະ ຮັບຮອງເອົາຄະນະພັກຮາກຖານຕາແສງວັດຈັນ. ພ້ອມກັນນັ້ນ, ຕາງໜ້າຄະນະຈັດຕັ້ງຂອງເມືອງຈັນທະບູລີກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ ແລະ ຄະນະບໍລິຫານພັກຮາກຖານຕາແສງວັດຈັນ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວວຽກງານຢ່າງເປັນລະບົບ, ໂດຍໄດ້ມີການແຕ່ງຕັ້ງທ່ານນາງ ກົງສະຫວ່າງ ວົງນະຈັນ ເປັນປະທານຄະນະກຳມະການປົກຄອງຕາແສງ ແລະ ທ່ານ ສຸກສາຄອນ ວົງສຳພັນ, ທ່ານ ໄກສອນ ຈັນທະລາດ ເປັນຮອງປະທານຄະນະກຳມະການປົກຄອງຕາແສງວັດຈັນ.